3 ເດືອນ, ສູນຕ້ານການຫຼອກລວງທາງອອນລາຍໄດ້ຮັບແຈ້ງຄວາມ 700 ກວ່າຄັ້ງ, ສາມາດປິດຄະດີໄດ້ 300 ກວ່າກໍລະນີ. ວັນທີ 21 ເມສາ 2026 ທ່ານພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍໃຫ້ການຕ້ອນຮັບຂອງທ່ານປະລິນຍາເອກ ສັນຕິສຸກ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານກະຊວງເຕັກໂນໂລຊີ ແລະ ການສື່ສານໄລຍະ 5 ປີ, ປີ 2021 ຫາປີ 2025 ແລະ ທິດທາງແຜນການໄລຍະ 5 ປີ, ປີ 2026 ຫາປີ 2030 ໃຫ້ທ່ານຮອງນາຍົກລັດຖະມົນຕີຊາບ, ເຊິ່ງສະແດງອອກແຕ່ລະດ້ານຄື: ໜຶ່ງ, ດ້ານກົງຈັກການຈັດຕັ້ງ ມີລັດຖະມົນຕີໜຶ່ງທ່ານ, ຮອງລັດຖະມົນຕີສາມທ່ານ, ມີ 17 ກົມທຽບເທົ່າ, ຂັ້ນທ້ອງຖິ່ນປະກອບມີ 18 ພະແນກເຕັກໂນໂລຊີ ແລະ ການສື່ສານແຂວງ, ນະຄອນຫຼວງ ແລະ ຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ ມີທັງໝົດ 56 ເມືອງ. ສອງ, ດ້ານບຸກຄະລາກອນໃນທົ່ວຂະແໜງການເຕັກໂນໂລຊີ ແລະ ການສື່ສານ ມີພະນັກງານລັດຖະກອນທັງໝົດ 1343 ຄົນ, ຍິງ 537 ຄົນ, ຢູ່ຂັ້ນສູນກາງມີ 585 ຄົນ, ຍິງ 250 ຄົນ, ຢູ່ຂັ້ນທ້ອງຖິ່ນມີ 758 ຄົນ, ຍິງ 287 ຄົນ, ມີຫົວໜ່ວຍວິສາຫະກິດຢູ່ໃນກົມຄຸ້ມຄອງສີ່ຫົວໜ່ວຍ. ສາມ, ດ້ານວຽກງານວິຊາສະເພາະ ກໍມີຜົນງານພົ້ນເດັ່ນຫຼາຍດ້ານສະແດງອອກຄື ການພັດທະນາລະບົບບໍລິຫານລັດໃຫ້ເປັນທັນສະໄໝ, ລະບົບຫ້ອງການເອເລັກໂຕຣນິກໄດ້ຂະຫຍາຍໄປ 44 ຫ້ອງການ, ມີ 13.2 ພັນກວ່າບັນຊີ, ລະບົບຈົດໝາຍເອເລັກໂຕຣນິກໄດ້ຂະຫຍາຍໄປ 49 ພາກສ່ວນ, ມີ 5.5 ພັນກວ່າບັນຊີ, ລະບົບສື່ສານພາກລັດ ມີການນຳໃຊ້ 24.2 ພັນກວ່າບັນຊີ, ລະບົບຈັດເກັບ ແລະ ນຳໃຊ້ເອກະສານຮ່ວມກັນຂອງພາກລັດ ມີການນຳໃຊ້ 15.2 ພັນກວ່າບັນຊີ, ລະບົບກອງປະຊຸມທາງໄກ 42 ພາກສ່ວນ ແລະ ມີຜູ້ນຳໃຊ້ທັງໝົດ 20.8 ພັນກວ່າບັນຊີ. ການຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານ, ຍຶດອຸປະກອນສື່ສານຜ່ານດາວທຽມຕາມຂະແໜງວົງໂຄຈອນຕ່ຳ ທີ່ມີການລັກລອບນຳເຂົ້າ ແລະ ຮື້ຖອນອຸປະກອນສື່ສານດັ່ງກ່າວ ທີ່ມີການລັກລອບນຳໃຊ້ໃນຂົງເຂດຕ່າງໆ. ການຄຸ້ມຄອງອິນເຕີເນັດ ແລະ ຄວາມປອດໄພໄຊເບີ ກໍໄດ້ເປີດໃຊ້ສູນຕ້ານການຫຼອກລວງທາງອອນລາຍ AOC 1533 ໃນວັນທີ 29 ທັນວາ 2025. ມາຮອດປັດຈຸບັນສາມາດຮັບແຈ້ງ 700 ກວ່າຄັ້ງ ແລະ ປິດຄະດີໄດ້ 300 ກວ່າກໍລະນີ ແລະ ວຽກງານອື່ນໆອີກ. ໄດ້ວາງທິດທາງແຜນການຕໍ່ໜ້າ, ໂດຍສະເພາະແມ່ນສືບຕໍ່ຍູ້ແຮງການພັດທະນາເຕັກໂນໂລຊີ, ການສື່ສານ ແລະ ນະວັດຕະກຳ ໃຫ້ມີການຂະຫຍາຍຕົວແບບກ້າວກະໂດດ. ສົ່ງເສີມ ແລະ ນຳໃຊ້ໂທລະຄົມມະນາຄົມ, ເຕັກໂນໂລຊີການສື່ສານ, ຂໍ້ມູນຂ່າວສານ ICT, ປັນຍາປະດິດ ແລະ ດິຈິຕອນທີ່ທັນສະໄໝ, ທີ່ມີຄວາມປອດໄພສູງ ເຂົ້າໃນທຸກຂະແໜງການເສດຖະກິດສັງຄົມ, ແຕ່ສູນກາງລົງຮອດທ້ອງຖິ່ນ, ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມເຂົ້າສູ່ຍຸກອຸດສາຫະກຳ 4.0, ຫັນເປັນລັດຖະບານດິຈິຕອນ ແລະ ສ້າງເສດຖະກິດສັງຄົມດິຈິຕອນ. ສືບຕໍ່ຜັນຂະຫຍາຍແປດຍຸດທະສາດ ແລະ 14 ແຜນງານ ທີ່ໄດ້ກຳນົດໃນແຜນພັດທະນາເສດຖະກິດດິຈິຕອນເປັນອັນລະອຽດ.